ມາພີ່ນ້ອງມາ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີເນາະ. ເອົາ FC ຫຼາຍໆຄົນກໍຖ້າລຸ້ນຖ້າເບິ່ງຢູ່ພີ່ນ້ອງເອີຍ. ມາບັນຍາກາດທາງເຮືອນພໍ່ດອງເນາະ ຫຼືວ່າເຮືອນຕາດອງພີ່ນ້ອງເອີຍເນາະ ເຮືອນພໍ່ບ່າວຊົງພີ່ນ້ອງເນາະ. ນ້ອງຫຼ້າກໍກັບມາຄືເກົ່າບາດນີ້ ດຽວຊິມາຖ່າຍໃຫ້ FC ເບິ່ງກ່ອນເນາະ. ພາຍໃນ ແລ້ວກະຂ້າງເທກັນເປື້ອນພີ່ນ້ອງ ກັນເປື້ອນກະນີ້ແຫຼະ ເທົ່າທີ່ເຫັນເດີພີ່ນ້ອງເນາະ. ມາພີ່ນ້ອງມາ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີເນາະ. ເອົາ FC ຫຼາຍໆຄົນກໍຖ້າລຸ້ນຖ້າເບິ່ງຢູ່ພີ່ນ້ອງເອີຍ. ມາບັນຍາກາດທາງເຮືອນພໍ່ດອງເນາະ ຫຼືວ່າເຮືອນຕາດອງພີ່ນ້ອງເອີຍເນາະ ເຮືອນພໍ່ບ່າວຊົງພີ່ນ້ອງເນາະ. ນ້ອງຫຼ້າກໍກັບມາຄືເກົ່າບາດນີ້ ດຽວຊິມາຖ່າຍໃຫ້ FC ເບິ່ງກ່ອນເນາະ. ພາຍໃນ ແລ້ວກະຂ້າງເທກັນເປື້ອນພີ່ນ້ອງ ກັນເປື້ອນກະນີ້ແຫຼະ ເທົ່າທີ່ເຫັນເດີພີ່ນ້ອງເນາະ. ໜ້າຊິແລ້ວແລ້ວເນາະ. ແລ້ວກະດຽວນ້ອງຫຼ້າຊິມາຖາມເບິ່ງພີ່ນ້ອງເອີຍ ເລື່ອງສີມື້ນີ້ເນາະ ສີເຮືອນເພິ່ນວ່າຊັ້ນຊະເນາະ. ເພິ່ນຊິມັກແບບທາງນ້ອງຫຼ້າຄຸຍໄວ້ກັບທາງແມ່ຮັກບໍ່ພີ່ນ້ອງເນາະ ຫຼືວ່າແບບໃດ. ເອົາ ດຽວນ້ອງຫຼ້າຊິເຂົ້າໄປຖາມເບິ່ງນຳກັນພີ່ນ້ອງເອີຍ. ແລ້ວກະເລື່ອງກໍຫຼອກກໍໂລເນາະ ແລ້ວລະບໍ່ເນາະ ຫາປິດຈັອບແລ້ວຫຼືຍັງພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນເນາະ ເພິ່ນໄດ້ຕິດລະບໍ່ ຫຼືວ່າຍັງພີ່ນ້ອງເອີຍ. ປະ ຈັ່ງໃດກະດຽວພາ FC ເຂົ້າໄປເບິ່ງນຳກັນພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເອີຍ. ໂອ້ໂຫ ຄັກເນາະພີ່ນ້ອງເອີຍ. ໜາພໍສົມຄວນເລີຍເນາະ FC ນີ້ພີ່ນ້ອງເອີຍ. ລະດັບອັນ 7 ຫຼື 8 ເຊັນພີ່ນ້ອງເນາະ. 7 8 ເຊັນ 9 ເຊັນພຸ້ນໃດເນາະ ຈົນຊິເຂົ້າ 10 ເຊັນພຸ້ນໃດ. ຖືວ່າໜາພໍສົມຄວນຢູ່ໄດ໋ລະເນາະ. ພີ້ແຫຼະນ້ອງຖ້ວຍທອງ. ເອົາພີ້ນ້ອງຖ້ວຍທອງ ມາພີ້ ມາພີ້. ສະບາຍດີເນາະ. ໂດຍ ສະບາຍດີ. ມີແນວຊິຖາມເນາະ ອັນຕິດເທພື້ນນີ້ເບິດຈັກສອບປູນ? ມື້ນັ້ນບໍ່ໄດ້ຢູ່. ເຈົ້າບໍ່ໄດ້ຢູ່ເນາະ. ແມ່ນ ລືມໄປພີ່ນ້ອງ ເພາະວ່າເຮົາໄດ້ເມືອກ່ອນ. ເນາະ ເຮົາລົງນຳກັນເດ້ ເຮົາພາກັນລົງກ່ອນ. ແມ່ນພີ່ນ້ອງເອີຍ ລືມເນາະ. ລືມ ຖາມວ່ານ້ອງຖ້ວຍທອງກໍຕ້ອງຖາມຕາດອງເອງເນາະ ອັນນີ້. ແມ່ນ ຖາມຕາດອງເພິ່ນເອງ ເພາະວ່າປູນເຮົາຍັງຢູ່ບໍ່ ຫຼືວ່າເບິດແລ້ວບໍ່ ຫຼືວ່າແບບໃດຫັ້ນນະ. ພີ່ນ້ອງ ດຽວຊິມາແຈ້ງນຳ FC ນຳກັນພີ່ນ້ອງເອີຍ. ປູນເທ ເນາະ ຊາຍເນາະ ຖືວ່າກ້ຽງຄັກແນ່ເນາະ. ພີ່ນ້ອງ ຍັງເທົ່ານີ້ ກັບແຮ່ ຊາຍກັບຫີນແຮ່ເບິດແລ້ວ ພໍດີເບິດຄັກແນ່ເນາະ. ແຮ່ຊາຍພີ່ນ້ອງເອີຍ ຖ້າວ່າຊິຕິດກະເບື້ອງຫ້ອງນ້ຳກະຊິເອົາຊາຍມາຕື່ມແດ່ເນາະ. 400,000 500,000 ນີ້ເພິ່ນກໍຂາຍບໍ່ເນາະ. ດຽວໃຫ້ພໍ່ດອງເພິ່ນລອງ ສົມມຸດໄດ້ຕິດຫັ້ນນະ ຖ້າເບິ່ງໃນບ້ານນີ້ເພິ່ນຊິຂາຍບໍ່ເນາະ ຫຼືວ່າຈັ່ງໃດ. ຕາດອງເພິ່ນຢູ່ບໍ່ ຖ້ວຍທອງ ຢູ່ບໍ່? ໂອ້ ພີ່ນ້ອງເອີຍ ນັ່ງຢູ່ໃນພຸ້ນ. ຮະ ໃຜເປັນຫຍັງນະ? ບໍ່ ຈັກເພິ່ນເປັນຈັ່ງໃດ. ໄປເບິ່ງບໍ່? ກ້າບໍ່ໄປເບິ່ງ? ຮະ ບໍ່ກ້າບໍ່? ຄັກເນາະ. ນີ້ພີ່ນ້ອງເອີຍ ງາມໆໆໆເນາະ. ເອົາມາພີ້ກ່ອນພໍ່ດອງ ເອົາມາຄຸຍກັນຢູ່ພີ້ກ່ອນຈັກໜ້ອຍໜຶ່ງ. ສະບາຍດີ. ສະບາຍດີ. ຫາບ່ອນນັ່ງກ່ອນຈັກໜ້ອຍໜຶ່ງ. ນັ່ງບ່ອນນີ້ກໍໄດ້. ດຽວວັນນັ້ນຍັງເຂົ້າໄປເບິ່ງກະໂລຂ້າງໃນພີ່ນ້ອງເອີຍ. ມາຄຸຍກັນຂ້າງນອກນີ້ແຫຼະ ເພາະບ່ອນມັນສະຫວ່າງຫູສະຫວ່າງຕາເນາະ. ນັ່ງຖ້ວຍທອງ. ທາງນາຍດອງເພິ່ນໄປນາ. ແມ່ນ ບໍ່ຕ້ອງຖາມກໍໄດ້ພີ່ນ້ອງນະ ໄປນາຢູ່ແລ້ວເນາະ. ເພິ່ນອອກໄປລ້ຽງງົວເນາະ. ແມ່ນ. ລ້ຽງງົວພີ່ນ້ອງເອີຍ. ງົວທັນວານຳ. ແມ່ນ ເນາະ. ໄດ້ຫຍັງກິນມື້ເຊົ້ານີ້? ໝົກໜໍ່ໄມ້. ໝົກໜໍ່ໄມ້. ແມ່ນ. ໃຜໄປ ໃຜໝົກ ນາຍດອງເພິ່ນບໍ່? ແມ່ນ ເອົາໜໍ່ໄມ້ມາແຕ່ກໍ ປູກໄວ້ເດ້ຊະ. ຢູ່ນາພຸ້ນ. ແມ່ນ ຢູ່ນາ. ເນາະ ເອົາ ມາ ມານີ້ພີ່ນ້ອງເອີຍ. ເທນີ້ເບິດຈັກສອບມື້ນັ້ນຕາດອງ? ເທ 12 ສອບເຄິ່ງ. 12 ບໍ່? ແມ່ນ. ໂອ້ ຖືວ່າມາດຕະຖານຄັກພີ່ນ້ອງເອີຍ ໜາຄັກເນາະ. ເພິ່ນຂັດມັນຄັກແນ່ໄດ໋ພີ່ນ້ອງເອີຍເນາະ. ທາງພໍ່ດອງເຮັດເອງເລີຍບໍ່ນີ້ ຫຼືວ່າແຕ່ວ່າທີມງານເພິ່ນເຮັດ? ບໍ່ ອັນຂັດນີ້ ແມ່ນ ຂ້ອຍຂັດກາງຄືນ. ໂອ້ ເພາະວ່າເພິ່ນເທແລ້ວ ເມືອແລ້ວ ເພື່ອມັນຊິແຫ້ງລົງ. ຈັ່ງຂັດໄດ້. ເຈົ້າຂັດເອງເລີຍ? ແມ່ນ. ເອີ ນະ ພີ່ນ້ອງເອີຍເນາະ. ດຽວມື້ນີ້ນ້ອງຫຼ້າຊິມາຖາມເບິ່ງເນາະ ເລື່ອງສີບ້ານພີ່ນ້ອງເອີຍເນາະ. ສົມມຸດທາງອັນຕາດອງວ່າ ຕາດອງມັກສີຫຍັງຂ້າງໃນ? ເຮົາຖາມເລື່ອງໃຈເຈົ້າມັກອັນນີ້. ຂ້ອຍແຫຼະມັກເບິດຫັ້ນນະ ໃຫ້ຕາດອງແຫຼະເປັນຄົນເລືອກມາໃຫ້ຫັ້ນນະ. ຕາດອງມັກນະມັກນຳ ຂ້ອຍລະມັກເບິດ ຂ້ອຍບໍ່ໄດ້. ອໍ ໃຫ້ຕາດອງເປັນຄົນເລືອກມາໃຫ້ໂລດຫັ້ນນະ. ທາງນາຍດອງບໍ່ໄດ້ຄຸຍກັບທາງນາຍດອງບໍ່? ບໍ່ ຖາມເພິ່ນ ເພິ່ນກໍສົມມຸດເຮົາໄດ້ວ່າ ເອີ ແລ້ວເຈົ້າລະມັກສີຫຍັງກະໃນໃຈເຈົ້າ. ເຈົ້າຖາມ ລອງຖາມຢູ່ບໍ່? ແມ່ນ ລອງຖາມເພິ່ນ ເທື່ອບຸນເຮົາມາວາສະໜາເຮົາຂາດໄດ້ວ່າ. ເອີ ແລະລາວວ່າຈັ່ງໃດ? ເພິ່ນກໍວ່າ ຂ້ອຍຄັກຄູ່ອັນ ເພິ່ນເວົ້າຫັ້ນນະ. ເອີ ບໍ່ຕິດບໍ່ຂັດບໍ່? ແມ່ນ ເພິ່ນລະຖາມຂ້ອຍຄືນ ເຈົ້າຄິດມັກໄວ້ໄດ໋ ເພິ່ນເວົ້າ. ຂ້ອຍເອົາແຕ່ຕາດອງເດ້ ຂ້ອຍກໍມັກໄປເດ້ກັບເຈົ້າວ່າ ຂ້ອຍ ເອີ ໂຕໃດກໍຄັກເບິດວ່າ. ຖືວ່າກະໂລນີ້ກະເນາະ ເພິ່ນກໍວ່າງາມເດ້ພີ່ນ້ອງ ງາມຫຼາຍສີນີ້ເນາະ. ມັນເປັນສີຂຽວບໍ່ເບື່ອພີ່ນ້ອງເອີຍ ເບິ່ງແລ້ວກະສະອາດຫູສະອາດຕາເນາະຕາດອງ. ແມ່ນ. ງາມເດ້ພີ່ນ້ອງ ເວລາເຂົ້າຢຽບຕາມພື້ນນີ້ ໂອ້ ເຢັນຈ້ອຍໆເນາະ. ແມ່ນ ຕາດອງເອົາມາກໍມັກນຳກັນໂລດຫັ້ນນະ. ເອົາ ມາຖາມ ພີ່ນ້ອງເອີຍເນາະ ຄັກບໍ່ເຈົ້າວ່າ ເອີ ຄັກໆໆ ກໍຕາດອງລາວເລືອກຖືກກັບໃຈຢູ່. ເອີ ເຮົາກໍຈັດໃຫ້ເພິ່ນ ເພາະວ່າເອົາເປັນເຫັນນະ ເຮົາຕິດສີເຮືອນຄົວຫັ້ນນະ ຕິດເຮືອນຄົວເຮົາ ເອົາວ່າ ເອີ ງາມຢູ່ເດ້ລະ ເອົາໃຫ້ຕາດອງລອງເບິ່ງດູ ເບິດຫຼັງນີ້ ເຈົ້າວ່າຊິຄັກບໍ່ຈັກວ່າ ແຕ່ວ່າຕິດມັນກໍງາມຢູ່ໄດ໋ພີ່ນ້ອງເອີຍເນາະ ງາມຄັກຢູ່ເນາະ. ເອົາ ດຽວກໍເລື່ອງສີພີ່ນ້ອງເອີຍເນາະ ເລື່ອງສີນີ້ເນາະ ຖ້າວ່າຕາມທີ່ນ້ອງຫຼ້າເນາະ ໄດ້ໂອ້ລົມກັບທາງແມ່ຮັກພີ່ນ້ອງເອີຍເນາະ ສົມມຸດເນາະ ບໍ່ແມ່ນໂອ້ລົມກັບທາງແມ່ຮັກພີ່ນ້ອງ ຫຼົງງອບແລ້ວບັດນີ້ເນາະ. ສຳລັບນ້ອງຫຼ້າພີ່ນ້ອງເອີຍ ນ້ອງຫຼ້າມັກຊື່ ຄັນສີພາຍນອກນີ້ ຊິເອົາແບບສີເຮືອນນ້ອງດາວຂ້າງນອກ ພໍ່ດອງວ່າຈັ່ງໃດ? ເຈົ້າເຫັນຢູ່ບໍ່ ສີເຮືອນນ້ອງດາວ? ເບິ່ງຍັງບໍ່ຄັກ. ຮະ? ຍັງເບິ່ງຍັງບໍ່ຄັກ. ແມ່ນ ຮັກຂ້ອຍແລ້ວ ເຫັນໂຕໃດກໍຄັກ ອັນນະ ເຫັນໂຕໃດກໍໄດ້. ເອີ ເຮົາຊື່ງາມຢູ່ໄດ໋ເນາະ ນ້ອງຖ້ວຍ ສີຄືເຮືອນນ້ອງດາວຂ້າງນອກຫັ້ນນະ. ເຫັນໂຕໃດກໍຄັກ. ສຳລັບຂ້າງໃນນີ້ ຊິເອົາເປັນສີຄຣີມເນາະ ຊິເອົາເປັນສີຄຣີມເອົາ ມັນກະສີອັນນີ້ຢູ່ພີ່ນ້ອງ ສີງາມຢູ່ເນາະ ສີຄຣີມ ບໍ່ເອົາໄດ້ແບບຄຣີມແກ່ຄືເຮືອນເຮົາ ຈາງໆກວ່າຫັ້ນຈັກໜ້ອຍ ຄືເຮືອນເຮົາມັນຄຣີມໄຂ່ນະ ມັນເຂັ້ມໂພດເນາະ ແຕ່ມັນກໍງາມຢູ່ພີ່ນ້ອງ ມັນກໍງາມຄົນລະແບບ ຊິເອົາໃຫ້ຕາດອງແບບຈາງໆໃນຈັກໜ້ອຍຫັ້ນນະ. ມັນຊິເຂົ້າກັບກະໂຫຼ. ແລ້ວກໍຂອບວົງກົບເນາະ ເຂົາຊິເອົາເປັນສີຂາວພີ່ນ້ອງນີ້ ແບບປະຕູກໍແບບດຽວກັບເຮືອນນ້ອງດາວເລີຍແຫຼະເນາະ ມັນກໍງາມຢູ່ໄດ໋ພີ່ນ້ອງເອີຍ ເພາະວ່າບ່າວສົງລາວແຕ່ງຄັກແນ່ເດ້ນີ້ ລາວແຕ່ງອ້ອມບໍ່ ຫຼືວ່າແຕ່ງແຕ່ໜ້າບ້ານ? ແຕ່ງແຕ່ທາງໜ້ານີ້ ຂອບນີ້ໄດ໋. ແມ່ນ. ເອີ ຄິດວ່າເພິ່ນໃສ່ອ້ອມເນາະ. ບໍ່ ໃສ່ແຕ່ທາງໜ້າ. ເອີ ໃສ່ແຕ່ທາງໜ້າ. ແມ່ນ. ພີ່ນ້ອງເອີຍ ແລ້ວກະທີມງານນະພີ່ນ້ອງເນາະ ຍັງບໍ່ທັນມາເຮັດເທື່ອເນາະ ແລ້ວກະນ້ອງຫຼ້າຊິບອກທາງຕາດອງເລີຍພີ່ນ້ອງເອີຍ ບໍ່ໄດ້ເອົາຂຶ້ນມາຊ້ຳມື້ນີ້ເນາະ ເລື່ອງຄວາມສະຫວ່າງສະໄຫວເດ້ບາດນີ້ ກໍຄືຟືນໄຟຕາດອງ ໄປຊື້ມາແລ້ວ ແຕ່ຍັງບໍ່ທັນໄດ້ເອົາມາ ຍັງຢູ່ເຮືອນພຸ້ນ ມັນຍາກເລີຍບໍ່ໄດ້ເອົາມາວ່າ ມີແຕ່ວ່າຖ້າເອົາມານີ້ ອີ່ພໍ່ເພິ່ນຊວນເອົາມາແລ້ວຊິເອົາມາເລີຍຫັ້ນນະ ທາງພໍ່ເພິ່ນມາເຮັດແລ້ວຊິເອົາມາແລ້ວກໍເຮັດເລີຍ ໃຫ້ເພິ່ນເຮັດເລີຍຫັ້ນນະ ໄຟຟ້າພີ່ນ້ອງເອີຍ ສານກະດານນີ້ຍັງຄັກແນ່ໄດ໋ ພີ່ນ້ອງເອີຍເນາະ ເບິດໄປກະປະມານ 2000 ເນາະ 2000 ບາດ ພີ່ນ້ອງເອີຍ ຊື້ໄຟ ມັນກໍແພງນຳສາຍໄຟຫັ້ນແຫຼະ ສາຍໄຟເຮົາກໍຊື້ເປັນກໍ່ແລ້ວເດ້ ພີ່ນ້ອງເອີຍ ຖ້າມັນເຫຼືອມັນຫຍັງກະເອົາໄວ້ໃຫ້ກັບຈັ່ງໃດພີ່ນ້ອງ ທາງຊ່າງເພິ່ນ ແລ້ວແຕ່ທາງພໍ່ເນາະ ທາງພໍ່ເພິ່ນຊິເອົາໄວ້ໃຊ້ຢ່າງອື່ນກະເອົາໄວ້ ຖ້າວ່າມັນເຫຼືອມັນຫຍັງມັນພໍດີກະພໍດີ ຫັ້ນນະ ດຽວຖ້າເບິ່ງນຳກັນພີ່ນ້ອງເອີຍ. ເລື່ອງໄຟກໍຍັງທັນໄດ້ເອົາຂຶ້ນມາ ນ້ອງຫຼ້າກໍຊື້ມາແລ້ວເນາະ ເອົາໄວ້ຢູ່ເຮືອນພີ່ນ້ອງ ຖ້າທາງພໍ່ມາແລ້ວວ່າຊິເອົາມາເລີຍຫັ້ນນະ. ເອົາຊະເນາະ ໄປ ດຽວເຂົ້າມາເບິ່ງບັນຍາກາດຂ້າງໃນກ່ອນປະ ມັນແດດແລ້ວໄດ໋ນີ້ ເຂົ້າໄປນັ່ງເບິ່ງກະໂລກ່ອນພີ່ນ້ອງເອີຍ. ຖ່າຍໃຫ້ FC ເບິ່ງກ່ອນເນາະ ຖ່າຍໃຫ້ FC ເບິ່ງກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ງາມເນາະ ສີກະໂລພີ່ນ້ອງເອີຍ ຕາກະໂລໄດ໋ນີ້ ອໍ ງາມຫຼາຍ ຄັກຫຼາຍ ຄັກຫຼາຍ. ແລ້ວກະຫ້ອງນ້ຳບັດນີ້ກະຍັງບໍ່ໄດ້ຕິດບໍ່? ເອົາ ພີ່ນ້ອງເອີຍ ມີຫຍັງຢູ່ໃນເດ ຂໍອະນຸຍາດເດີຕາດອງເດີ ສ່ອງເບິ່ງກັນຈັກໜ້ອຍໜຶ່ງພີ່ນ້ອງເອີຍ. ອຶບ ຍັງບໍ່ໄດ້ຕິດພີ່ນ້ອງເອີຍເນາະ. ຄິດວ່າຈະເພິ່ນເອົາກະໂລໝື່ນນີ້ໄປຕິດຫັ້ນນະ ພໍດີເບິດເນາະ ກະໂລໝື່ນນີ້ເນາະ ພໍດີເບິດ ສົມກັບໄລ່ເດ້ພີ່ນ້ອງເອີຍ. ບໍ່ໄດ້ເຫຼືອ ບໍ່ໄດ້ເສດຫຍັງກໍບໍ່ໄດ້ເຫຼືອເລີຍເນາະ. ແມ່ນ ເປະໆເລີຍພີ່ນ້ອງ ຄັກແນ່ແທ້ບາດນີ້. ທາງໃຜໄລ່ ທາງພໍ່ ທາງພໍ່ເພິ່ນບໍ່ໄລ່ນີ້? ແມ່ນ. ເສດອີ່ຫຍັງກໍບໍ່ໄດ້ເຫຼືອເລີຍເນາະ ຕັ້ງມັນເປະຄັກພີ່ນ້ອງເອີຍ ເປະກັນເລີຍ. ຖ້າເປັນຝາມັນ ເຮົາຊິບໍ່ໄດ້ເອົາກະໂລຕິດພີ່ນ້ອງເອີຍ. ຝາເຮືອນນີ້ ສົມມຸດວ່າ ບຸນວາດສະໜາຕາດອງມີຫັ້ນນະ ເອົາເປັນສີທາເອົາ ເພິ່ນວ່າ ເຮົາແຕ່ງຂອບທາເອົາ ແບບດຽວກັບເຮືອນນ້ອງຈ້ອຍເນາະ. ເຮືອນນ້ອງຈ້ອຍກໍໃສ່ສີພີ່ນ້ອງເອີຍ ທາເອົາ ມັນກໍງາມຢູ່ໄດ໋ລະເນາະ. ເຮົາທາກໍມັນກໍຊິໃຊ້ງົບປະຢັດຫຼາຍຂຶ້ນພີ່ນ້ອງ ມັນກໍປະຢັດຊ່ອຍກັນແດ່ເນາະ. ເປັນເສົາເປັນຫຍັງກໍເນາະ ນີ້ພີ່ນ້ອງ. ເສົາກໍເພິ່ນຊິທາສີເອົາຄືກັນ ອັນນີ້ກໍໄດ້ເນາະ. ສົມມຸດວ່າໄດ້ສີຫັ້ນນະ ອັນນີ້ກໍທາງຕາດອງເພິ່ນກໍເນາະ ເອົາຕາມນ້ອງຫຼ້າມັກພີ່ນ້ອງເອີຍ. ເອົາ ສົມມຸດວ່າໄດ້ກໍດຽວນ້ອງຫຼ້າກໍຈັດເອົາມາໃຫ້ພີ່ນ້ອງເອີຍເນາະ. ຖ້າວ່າບໍ່ໄດ້ກໍບໍ່ເປັນຫຍັງເນາະຕາດອງເນາະ. ໂດຍ. ສ່ຳນີ້ກໍ ໂອ້ໂຕ ຖືວ່າ ໂອ້ ພີ່ນ້ອງເອີຍ ບຸນຕາດອງອີ່ຫຼີລໍໄດ້ ສ່ຳນີ້ກໍໄດ້ເນາະ. ເອົາ ຄິດເອົາ FC ເອີຍເນາະ ຕັ້ງແຕ່ແລກໆເນາະ ໂດຍ ເພິ່ນເລີ່ມໃສ່ຝາແປ້ນ ເກັບໄມ້ໃສ່ລາວກໍໄດ້ ມາຢິກມາຍ່ອຍ ໄມ້ກໍຍັງບໍ່ພໍ ກໍໄດ້ນຳທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ມອງເຫັນຄຸນງາມຄວາມດີເນາະ ຊ່ອຍຕະຫຼອດມາ ຕັ້ງແຕ່ຝາແປ້ນເຮືອນກໍຈົນແລ້ວ ຕັ້ງວົງເກາະວົງກົບ ຕິດບານປະຕູພີ່ນ້ອງ ຢູ່ເທິງກໍໄດ້ເນາະ. ແລ້ວກໍມາລົງຊັ້ນລຸ່ມບາດນີ້ພີ່ນ້ອງເອີຍ ຫ້ອງນ້ຳເນາະ ຕະກີ້ວ່າຊິຫ້ອງນ້ຳແລ້ວກໍເທພື້ນເນາະ ເອົາໄປເອົາມາຮອດກໍ່ຮອດສາບພີ່ນ້ອງເອີຍ ໂບກສາບກໍແລ້ວເບິດບາດນີ້ເນາະ. ຍັງເຫຼືອແຕ່ສີບາດນີ້ພີ່ນ້ອງເອີຍເນາະ ລໍແຕ່ສີ ແລ້ວກໍຫ້ອງນ້ຳເນາະ. ສຳລັບຫ້ອງນ້ຳນີ້ກໍ ທາງຕາດອງນີ້ສົມມຸດໄດ້ນີ້ ກະໂລສີຫຍັງຫ້ອງນ້ຳ? ຈັ່ງວ່າເອົາເປັນສີຄືດຽວນີ້ກໍໄດ້. ຮະ? ເອົາເປັນສີຄືດຽວນີ້ກໍໄດ້ເນາະ ເພາະວ່າສີນີ້ມັນງາມ. ເຫັນມາແລ້ວນະ ງາມດີໂຕນີ້. ເຫັນ ຄັນເຮົາເອົາຄົນລະສີ ມັນກໍຊິງາມຄົນລະແບບຫັ້ນນະ. ເອົາສີດຽວກັນເນາະ. ເຈົ້າຊິເອົາສີດຽວບໍ່? ແມ່ນ. ພີ່ນ້ອງເອີຍເນາະ ວ່າມັນຊິມີບໍ່ເນາະ ສີນີ້ ວ່ານະ ຄັນມັນມີນະ. ໂດຍ ຢ້ານມັນອັນນີ້ນະ ແຕ່ວ່າເພາະວ່າສີອັນນີ້ມັນເປັນກະໂລໝື່ນເດ້. ກະໂລຫຍາບແລ້ວມັນຊິມີສີໃໝ່. ບໍ່ເອົາແລ້ວ ຄັນມັນໝື່ນ ພະລາດໄດ໋ເນາະ. ເຂົ້າຫ້ອງນ້ຳບໍ່ໂຕ ພະລາດໄດ໋. ມັນບໍ່ມີ ເອົາໄປແລ້ວກໍເອົາຫັ້ນນະ. ໂດຍ ສຳລັບເຮົາເວົ້າເລີຍ ຊິເອົາເປັນສີອັນຫ້ອງນ້ຳນະ ເອົາເປັນລາຍອັນໝາກຫີນ ກະໂລໝາກຫີນ ແບບມີອັນສີແດງເປັນຕຸ່ມເປັນຕຸ່ມ ຄ້າຍໆເປັນເມັດໝາກຫີນຫັ້ນນະ ກໍງາມຢູ່ໃດ໋. ງາມໆ. ສີຂາວກໍໄດ້ ເພາະວ່າຫ້ອງນ້ຳກັບເຮືອນໃຫຍ່ມັນຕິດກັບຄົນລະສີຢູ່ແລ້ວຫັ້ນນະ. ຖ້າເຮົາຊິເອົາສີດຽວມັນກໍຈະບໍ່ໄດ້ເນາະ ແຕ່ລະຫຼັງມັນກໍຕ້ອງແນວນັ້ນພີ່ນ້ອງເອີຍ. ເພາະວ່າເຮືອນນ້ອງຫຼ້າກໍບໍ່ຄືກັນໃດ໋ເນາະ. ມັນເປັນບໍ່ໄດ້ ເພາະວ່າຫ້ອງນ້ຳກໍສ່ວນຫ້ອງນ້ຳເນາະ ເຮືອນໃຫຍ່ກໍສ່ວນເຮືອນໃຫຍ່ພີ່ນ້ອງເອີຍ. ງາມ ໃຫ້ມັນງາມຄົນລະຢ່າງໂລດເນາະ. ແມ່ນ ປະຕູເຮົາກໍອັດເດ້ໂຕນີ້ ມັນເປັນສີຕັດຫັ້ນນະພີ່ນ້ອງ. ໂດຍ. ສຳລັບນ້ອງຫຼ້າຊິເອົາເປັນສີລາຍໝາກຫີນເນາະ. ດຽວໄປເບິ່ງນຳກັນ ເປັນໝາກຫີນມັນກໍງາມຢູ່ໃດ໋. ໂດຍ. ແປັບດຽວກໍເຮືອນນ້ອງດາວຄືກັນ ນັ້ນກໍໄດ້ ເຫັນນ້ອງດາວເພິ່ນຕິດຢູ່ໃນຫ້ອງນ້ຳເພິ່ນ ງາມໃດ໋. ເວລາເຮົາ ຄືວ່າລະ ຕ້ອງໝັ່ນຮັກສາຄືເກົ່າພີ່ນ້ອງເອີຍ. ນີ້ກໍຖືວ່າ ໂອ້ ພີ່ນ້ອງເອີຍ ທາງຕາດອງລາວໝັ່ນອະນາໄມເດ້ໃດເນາະ. ເບິ່ງເຮືອນພີ່ນ້ອງເອີຍ ຢາດອກຢາແນວແລ້ວເນາະຕາດອງ. ແມ່ນແລ້ວ. ຮຽບຮ້ອຍເບິດພີ່ນ້ອງເອີຍ ນີ້. ທາງໃຜຢາແນວ ເຈົ້າເອງເລີຍບໍ່? ໂດຍ. ມາແຕ່ນາລະເຫັນລູກຊາຍ ເຫັນ ແລ້ວເບິດເລີຍ. ເຫັນນ້າແປະເພິ່ນເລົ່າຢູ່ພີ່ນ້ອງເອີຍ ຢາແນວຂ້ອຍກໍບໍ່ໄດ້ຢາລາວວ່າເນາະ ທາງເຮັດເຮືອນພໍ່ດອງນີ້ ພໍແຕ່ຂ້ອຍຕິດແລ້ວ ເພິ່ນວ່າ. ກັບມາຕອນເຊົ້າ ເພາະວ່າແລ້ວແຫຼະ ເອົາແຫຼະ ທາງຕາດອງລາວໄປເຮັດຕອນໃດອັນນີ້ ຢາກາງຄືນໄດ້ບໍ່? ແມ່ນ ຢາມື້ນັ້ນພໍດີຮອດ 11 ໂມງກາງຄືນ ພໍດີແລ້ວ. ພໍ 11 ໂມງກາງຄືນ ໂອ້ ຄັກແນ່ເດນີ້ເນາະ ຖ້ວຍທອງ. ແມ່ນ. ພີ່ນ້ອງເອີຍເນາະ ໂອ້ຍ ນ້ຳເດ້. ນ້ຳບໍ່ທັນໄດ້ເອົາເຂົ້າມາ ກໍວ່າຊິໄປພຸ້ນເດ້. ເລີຍຖາມເຂົາກິນກໍໄດ້. ເພາະວ່າຈັ່ງໃດພີ່ນ້ອງເອີຍ ນ້ອງຫຼ້າຖ່າຍຄລິບແລ້ວແຫຼະ ເພິ່ນຊິກັບໄປເຮັດງານຫັ້ນນະ ໄປເຮັດງານຢູ່ທາງບ້ານພຸ້ນແຫຼະເນາະ ບ້ານນ້ອງຫຼ້າພຸ້ນແຫຼະເນາະ. ໂດຍ. ທາງຕາດອງ ທາງນ້ອງຖ້ວຍທອງ ພີ່ນ້ອງເອີຍ ມາຮັບເອົາກັບທາງຕາດອງເພິ່ນຢູ່ ຊິໄດ້ກັບໄປພຸ້ນ. ມ້ຽນເບິດແລ້ວບໍ່ເຄື່ອງ? ແມ່ນ. ໂທແມ່ ໂທຫາພໍ່ ໂທລະສັບເອົາມາບໍ່? ໂທຖາມເບິ່ງລາວໃຫ້ເອົາໄປຫຍັງແດ່ ສາຍໄຟເອົາໄປບໍ່? ຖາມເບິ່ງເລື່ອງສາຍໄຟແດ່. ແລ້ວບອກໃຫ້ມາຂຶ້ນເອົາສະຫວ່ານນີ້ ແຕ່ ເດ້ ສະຫວ່ານເຮົາໃສ່ໃນຖົງນະ. ເກັບໃຫ້ເບິດເດ້ເນາະ ຢ່າລືມເຄື່ອງເດ້. ຖາມເລື່ອງສາຍໄຟກ່ອນ. ເພາະວ່າຕອນນີ້ກໍທີມງານກໍຮັບງານສ່ວນໂຕຢູ່ພີ່ນ້ອງເອີຍ ງານບ່ອນທີ່ນ້ອງຫຼ້າເຄີຍຖ່າຍຄລິບຢູ່ແລ້ວລະ ງານໃນບ້ານນັ້ນແຫຼະ ຍັງບໍ່ແລ້ວຫັ້ນນະ ຊິເຮັດຫຼັງຄາໃຫ້ເພິ່ນເນາະ. ທາງນີ້ກໍເບິ່ງກ່ອນພີ່ນ້ອງເອີຍ ຖ້າວ່າມີງົບມີຫຍັງມາຕື່ມກໍຊິໄດ້ແບ່ງກັນເຮັດກໍໄດ້ເນາະ. ເອົ້າ ສະເອະລະບາດນີ້. ເອົາ ໂອເຄເດີ ຕາດອງເດີ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງເອີຍເນາະ. ແມ່ກໍຢູ່ດີມີແຮງຄືກັນ ອາຍຸໝັ້ນຂວັນຍືນເດີແມ່ເດີ. ໂດຍ ພີ່ນ້ອງເອີຍເນາະ. ໄປ ດຽວນ້ອງຫຼ້າກໍຊິຂໍຈົບຄລິບກ່ອນພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ. ອັນນີ້ກໍຖືວ່າຄັກພີ່ນ້ອງເອີຍ ເທຮຽບຮ້ອຍເນາະ. ສົມມຸດວ່າເພິ່ນໄດ້ຕັ້ງເສົາພີ່ນ້ອງເອີຍ ເກາະລະບຽງອອກມານີ້ກໍຊິຄັກໄປອີກແບບໜຶ່ງໄດ໋ເນາະ. ບ່ອນດັງຟືນດັງໄຟພີ່ນ້ອງເອີຍເນາະ. ນີ້ກໍດັງໄດ້ຢູ່ພີ່ນ້ອງເອີຍເນາະ. ບ່ອນນີ້ກໍໄດ້ ຕິດກະໂຫຼແລ້ວກໍເພິ່ນກໍບໍ່ຢາກດັງແຫຼະ ໄຟຢູ່ໃນພີ່ນ້ອງເນາະ ຢ້ານເປື້ອນເຮືອນລາວກໍໄດ້. ມີແຕ່ວ່າໃຫ້ລາວວາງເຕົາຢູ່ນອກພີ່ນ້ອງເອີຍ. ດັງໄດ້ແຕ່ຕອນເຊົ້າຫັ້ນແຫຼະເນາະ ກັບຕອນແລງ ຕອນແລງກໍດັງໄດ້ຢູ່ພີ່ນ້ອງເອີຍ. ຖ້າວ່າເຮົາບໍ່ໄດ້ເກາະລະບຽງອອກມາກໍມັນຮົ່ມນະພີ່ນ້ອງ ເຮືອນມັນຫຼັງໃຫຍ່ເນາະ ຫຼັງໃຫຍ່ມັນບັງແດດຢູ່ໄດ໋ລະ. ແຕ່ຕອນເຊົ້າສ່ຳນີ້ນີ້ຊິບໍ່ໄດ້ພີ່ນ້ອງເອີຍ. ຄັນເຊົ້າກໍປະມານ 4 ໂມງຫຼື 5 ໂມງ ດັງໄຟໜຶ້ງເຂົ້າໄດ້ພີ່ນ້ອງເອີຍ. ໄປ ໂອເຄພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເນາະພີ່ນ້ອງເນາະ. ເອົາ ບາຍບາຍ ບາຍບາຍພີ່ນ້ອງ. ດຽວນ້ອງຫຼ້າເຂົ້າໄປຕໍ່ພຸ້ນແຫຼະ ຢູ່ເຮືອນອ້າຍຄຳຫຼ້າເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ.